ສະບາຍດີທຸກຄົນ ມື້ນີ້ຕື່ນແຕ່ເຊົ້າ ເອົາເຂົ້າໃຫ້ລູກກິນໄດ້ຫັ້ນນະ ກໍມາແຕ່ງໜ້າແຕ່ງຕາ ເມກອັບຕົວເອງເດ້ ທາສະກິນແຄອີຟ ພວກເຈົ້າ ໜ້າຂ້ອຍຫັ້ນໃຊ້ອີຟເບິດທຸກຢ່າງ ເພາະວ່າໜ້າຂ້ອຍມັນດີຂຶ້ນຫຼາຍເດ້ພວກເຈົ້າເດ້. ເລີ່ມຈາກໃຊ້ເພິ່ນມາໄດ້ 2 ອາທິດນະ ຮູ້ສຶກວ່າໜ້າໃສ ແລ້ວຝ້າຂ້ອຍມັນກໍຄ່ອຍໆຈາງ. ເມກອັບອີ່ຫຍັງເຕັມທີ່ເດ້ ມື້ນີ້ຊິພາໄປເບິ່ງບຸນບັ້ງໄຟເດ້ພວກເຈົ້າເອີຍ. ຊິເຈີແດດເຈີຝົນ ເອົາ ເຮົາມາລອງລຸຍນຳກັນເນາະ ຊິເຫັນບັ້ງໄຟບໍ່. ຈາກນັ້ນອອກບ້ານມາ ຜົວຂ້ອຍກໍວ່າ ໂອ້ຍ ຢາກກິນເຂົ້າຫຼາມເດ້ ມາເຈີຈຸດທຳອິດເດ້ນີ້ນະພວກເຈົ້າ ແວ່ເລີຍ. ເດົາມາ ນີ້ພວກເຈົ້າ ມາບຸນບັ້ງໄຟກໍຕ້ອງເຫັນບັ້ງໄຟເດ້ ເຂົາເຈົ້າກຳລັງແຫ່ບັ້ງໄຟ. ຈາກນັ້ນກໍມາຮອດສະຖານທີ່ເພິ່ນຈັດງານ ແມ່ນບ້ານເຮົາ ອ້າຍເຮົາເອງເດີ ຢູ່ອັນຕີນພູເຂົາຄວາຍພວກເຈົ້າ. ຂອງກິນນະພວກເຈົ້າ ປີ້ງຊີ້ນ ປີ້ງປາ ເປັນຕາແຊບ. ປີ້ງໄປປີ້ງມາ ເຫັນບໍ່ ຂ້ອຍມາບຸນບັ້ງໄຟ ຂ້ອຍກໍເຫັນບັ້ງໄຟຂຶ້ນ ພໍດີມາຢືນຢູ່ບ່ອນວິວງາມໆ ເພິ່ນວ່າ ມາເດີ ມາເດີ ມາເບິ່ງໝໍ້ເຂົ້າປຸ້ນພຸ້ນນະພວກເຈົ້າ. ໝໍ້ເຂົ້າປຸ້ນເປັນຕາແຊບ ຕາແຊບ ເຂົ້າປຸ້ນຫຼວງພະບາງບັກໃຫຍ່. ແມ່ຄົວມືໂປເຮົາມາຄົນລາບຊີ້ນງົວສູ່ກິນພວກເຈົ້າ ເອົາໂຊກເອົາລາບນຳກັນ ບຸນບັ້ງໄຟປີນີ້ນະ ເປັນຕາແຊບ ແຊບແທ້ແຊບວ່າເດ້ພວກເຈົ້າ ເພິ່ນຄົນລາບນະ. ແລ້ວກໍມາເບິ່ງນຳກັນເດ້ ເຫັນບໍ່ ຕາແຊບ ໃຫ້ພວກເຈົ້າເບິ່ງເອົາເລີຍ. ເດ ເຮົາກໍຍ່າງມາຫາເອື້ອຍເດ້ ບາດນີ້ເອື້ອຍເພິ່ນຊອຍຊີ້ນຢູ່ ໄປເອົາໂຕນັ້ນເດ້. ຂ້ອຍກໍເອົາເຂົ້າປຸ້ນມາຊີມເບິ່ງພວກເຈົ້າ ເປັນຕາແຊບ ແຊບແທ້ແຊບວ່າພວກເຈົ້າ. ເບິ່ງຄຳເຂົ້າປຸ້ນຂ້ອຍພຸ້ນນະ ເບິ່ງນຳກັນ ແຊບອີ່ຫຼີ. ຂ້ອຍກິນເບິດຖ້ວຍບັກໃຫຍ່ພວກເຈົ້າ ຂ້ອຍບໍ່ເຄີຍກິນເຂົ້າປຸ້ນຫຼາຍປານນີ້ຈັກເທື່ອ. ຢາກໃຫ້ພວກເຈົ້າມາກິນນຳກັນພວກເຈົ້າ ແຊບແທ້ແຊບວ່າ. ຈາກນັ້ນກໍພາກັນກິນເຂົ້າ ແລ້ວກໍລົມກັນອີ່ຫຍັງອີ່ຫຍັງ. ເບິ່ງບັ້ງໄຟກໍຂຶ້ນຫຼາຍບັ້ງເດ້ ປີນີ້ນະ ມາເຫັນບັ້ງໄຟແທ້ໆ. ຈາກນັ້ນກໍຢ້ານມັນຄ່ຳ ແລ້ວກໍພາກັນຄອບເມືອເດ້. ມາແລ້ວກໍມາແວະຕະຫຼາດ ຝົນຊະວ່າຕົກພວກເຈົ້າເດ້. ເບິ່ງປູປານາ ນ້ຳປາ ປານາ ຊື້ເຄື່ອງແລ້ວກໍມາ ນ້ຳຊະວ່າຖ້ວມທາງພວກເຈົ້າເອີຍ.